ອອກໄປນອກກໍບໍ່ ກໍຢ່າຢູ່ ບໍ່ມີຫຍັງກັນເລີຍ ແຕ່ມີໄຂ່ ຜັດໄທ ໃຫ້ພໍ່ເຖົ້າແມ່ເຖົ້າ. ພໍ່ເຖົ້າບໍ່ຢູ່ເນາະ ພໍ່ເຖົ້າໄປປ່າເນາະ. ຈັກໄປປ່າ ຮູ້ໄປບ້ານ ຮູ້ບໍ່ຮູ້ເລີຍ. ເອົາລໍ້ອອກໄປ ອັນ ບໍ່ມີຫຍັງກິນ ເຮົາຮ່າງອີໄປເກັບຜັກຊັ້ນ ລາວພັດໄປ. ຂອບໃຈນຳລູກນຳຫຼານ ຢູ່ດີມີສຸກ ຖືກເລກຖືກເບີ ຕື່ມຮັ່ງຕື່ມມີ. ສາທຸ ສົມພອນປາກເດີ. ດີໃຈ ດີໃຈ ບໍ່ມີຫຍັງດອກ ບໍ່ໄດ້ຮັ່ງ ບໍ່ໄດ້ມີ ບໍ່ໄດ້ລ່ຳ ບໍ່ໄດ້ລວຍ. ກະທຸກກະຈົນ ກະເປັນຄົນມະນຸດຄືກັນຫັ້ນແຫຼະ. ມີຫຍັງກະເກື້ອກູນຊ່ວຍເຫຼືອກັນໄປ. ອັນນີ້ແມ່ນພໍ່ລຸງແມ່ປ້າເພິ່ນຢູ່ປ່າຢູ່ດົງເດີພີ່ນ້ອງເດີເນາະ. ຜູ້ໃດມີສັດທາຢາກຊື້ນ້ຳ ຊື້ໝີ່ ຊື້ໄຂ່ມາໃຫ້ເພິ່ນກະດ້ວຍຄວາມຍິນດີເດີ ຕິດຕໍ່ມາຫາພວກເຮົາເດີ. ພວກເຮົາມາຢາມເພິ່ນຕະຫຼອດ ເພິ່ນຢູ່ສອງເຖົ້າ ເພິ່ນບໍ່ມີລູກ ບໍ່ມີເຕົ້າ ເພິ່ນຢູ່ປ່າຢູ່ດົງນີ້. ຂອບໃຈ ຂອບໃຈ ອາຍຸໝັ້ນຍືນ. ຂອບໃຈ ຂອບໃຈຫຼາຍໆ. ດີໃຈ ດີໃຈມາເຫັນພວກເຈົ້າຢູ່ດີມີແຮງ ແລ້ວກໍດີໃຈດົນໆມາເຫັນກັນເທື່ອໜຶ່ງເນາະ. ຕອນແລກຂີ່ລົດລົງຮ່ອມເດ້. ຂີ່ໄປພຸ້ນລະ ບໍ່ເຫັນພໍ່ລຸງຊ້ຳເນາະ ພໍ່ລຸງໄປປ່າແລ້ວເນາະ. ແມ່ນຮ່ອມນີ້ນະ ກັບຂຶ້ນມາແມ່ນນີ້ແຫຼະ. ແປງໄປແລ້ວກໍແມ່ນໄວ້.